ໂອດຽນກຣຸບ ສະຫຼອງ 35 ປີ ແຈກໂຊກ 500 ລ້ານ ພ້ອມຂະຫຍາຍຫ້ອງຂາຍໃໝ່ ເສີມສິນຄ້າທັນສະໄໝ. ຈາກກິດຈະການຫ້ອງເຊົ່າ ໄຕ່ເຕົ້າສູ່ສູນການຄ້າໂອດຽນມໍ ຕອບໂຈດສິນຄ້າເຄື່ອງໄຟຟ້າຄຸນນະພາບ ເປັນທີ່ເຊື່ອໝັ້ນຂອງສັງຄົມ ຕະຫຼອດສາມທົດສະວັດເຕີບໂຕຕໍ່ເນື່ອງ. ລ່າສຸດ ໄດ້ເປີດຫ້ອງຂາຍໃໝ່ ເພີ່ມສິນຄ້າທັນສະໄໝ ພ້ອມສະຫຼອງໃຫຍ່ຮອບ 35 ປີ ແລະ ແຈກໂຊກ 500 ລ້ານ. ພິທີເປີດຫ້ອງຂາຍໃໝ່ ແລະ ງານສະຫຼອງຄົບຮອບ 35 ປີ ຂອງສູນການຄ້າໂອດຽນກຣຸບ ໄດ້ມີຂຶ້ນໃນວັນທີ 15 ມັງກອນ 2026 ທີ່ສູນການຄ້າໂອດຽນມໍ ບ້ານຂົວຫຼວງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມຂອງທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍແຂກຮັບເຊີນ ຕະຫຼອດຮອບລູກຄ້າທີ່ຢູ່ໃກ້ຄຽງ. ທ່ານ ສຸລະເດດ ລັດຕະນະປະທີບທອງ ປະທານບໍລິສັດ ກ່າວວ່າ, ຕະຫຼອດໄລຍະ 35 ປີ ໂອດຽນກຣຸບ ຈະບໍ່ປະສົບຜົນສຳເລັດດັ່ງທຸກວັນນີ້ ຫາກບໍ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າ ແລະ ຄວາມຮ່ວມມືຈາກພັນທະມິດທາງທຸລະກິດ, ຕະຫຼອດທັງການເຮັດວຽກທີ່ທຸ່ມເທຂອງພະນັກງານຂອງພວກເຮົາ. ຈຸດເລີ່ມຕົ້ນກໍຄືການເຊົ່າຫ້ອງແຖວບໍລິເວນໂຮງຮູບເງົາໂອດຽນ, ຂາຍອາໄຫຼ່ເຄື່ອງເຢັນ, ສູ່ທຸລະກິດຂາຍສົ່ງຂາຍຍ່ອຍປະເພດເຄື່ອງປັບອາກາດ, ທໍ່, ອຸປະກອນຕ່າງໆ ແລະ ເຄື່ອງໃຊ້ໄຟຟ້າເປັນຕົ້ນ. ໂອດຽນກຣຸບ ຖືເອົາຄວາມສຸກຄວາມພໍໃຈຂອງລູກຄ້າເປັນສຳຄັນສະເໝີມາ, ດ້ວຍການຄັດສັນນະວັດຕະກຳສິນຄ້າຄຸນນະພາບ ແລະ ມາດຕະຖານລະດັບສາກົນມາຈັດຈຳໜ່າຍໃຫ້ບໍລິການ ເພື່ອຍົກລະດັບຄຸນນະພາບຊີວິດໃຫ້ແກ່ລູກຄ້າ, ດັ່ງຄຳຂວັນທີ່ວ່າ ເຮັດໃຫ້ຊີວິດງ່າຍຂຶ້ນ. ທ່ານ ປຸລິດາ ພຣາຊິໂອທາ ຄະນະບໍລິຫານໂອດຽນກຣຸບ ໃຫ້ສຳພາດວ່າ, ໃນວາລະ 35 ປີນີ້ ບົ່ງບອກໃຫ້ເຫັນໄດ້ວ່າບໍລິສັດຂອງເຮົາຕັ້ງໃຈດຳເນີນທຸລະກິດ ແລະ ກະບໍ່ຢຸດທີ່ຈະພັດທະນາ ເພື່ອທີ່ຈະສັນຫາຄັດຫາສິນຄ້າຄຸນນະພາບມາຈຳໜ່າຍໃຫ້ແກ່ຕະຫຼາດ. ສຳລັບຈຸດແຂງຂອງເຮົາເນາະ, ເຮົາມີສອງຫຼັກປັດໄຈຫຼັກໆເລີຍທີ່ເຮົາເຊື່ອຖືມາຕະຫຼອດໃນການດຳເນີນທຸລະກິດ. ສິ່ງແລກກໍຄືຄວາມໄວ້ໃຈເນາະ, ຄວາມໄວ້ໃຈຈາກລູກຄ້າ, ຄວາມໄວ້ໃຈຈາກທີມຄົນເຮັດວຽກເປັນສິ່ງສຳຄັນຫຼາຍໆ ແລ້ວກໍຄວາມໄວ້ໃຈທີ່ທາງຊັບພລາຍເອີ ຫຼືວ່າຄູ່ຄ້າຂອງເຮົາໄດ້ມອບໃຫ້ເຮົາ, ມັນເຮັດໃຫ້ເຮົາສາມາດມາຢູ່ເຖິງມື້ນີ້ໄດ້ ກໍຍ້ອນຄວາມໄວ້ໃຈ ແລ້ວກໍຄວາມຈິງໃຈທີ່ເຮົາມີໃຫ້ກັນແລະກັນເນາະ. ແລະ ອີກຢ່າງໜຶ່ງກໍຄືການທີ່ເຮົາບໍ່ເຄີຍຢຸດພັດທະນາ, ເຮົາພະຍາຍາມທີ່ຈະພັດທະນາເລື້ອຍໆໃນທຸກໆເລື່ອງ, ບໍ່ວ່າຈະເປັນເລື່ອງການບໍລິການ, ບໍ່ວ່າຈະເປັນເລື່ອງຂອງລະບົບ ຫຼືວ່າການຮຽນຮູ້ເອົາເທັກໂນໂລຢີໃໝ່ໆມານຳໃຊ້ໃນເຮືອນຄົວ ແລະກະບ້ານ. ໂດຍກະກ່ອນອື່ນໝົດເນາະ ກະຂໍຂອບໃຈຫຼາຍໆທີ່ໄວ້ວາງໃຈເຮົາ ແລະກະໃຫ້ໂອກາດເຮົາດູແລ ແລະກະໄດ້ເຕີບໂຕໄປນຳ. ທາງພວກເຮົາເອງກະສັນຍາວ່າເຮົາຈະບໍ່ຢຸດທີ່ຈະພັດທະນາຕົນເອງ. ຢາກໃຫ້ລູກຄ້າ ແລະກະຄູ່ຄ້າເຊື່ອໝັ້ນໃນໂຕຂອງພວກເຮົາ. ໂອດຽນມໍ ສ້າງຕັ້ງຂຶ້ນໃນປີ 1990 ເລີ່ມຈຳໜ່າຍອາໄຫຼ່ເຄື່ອງຜະລິດນ້ຳກ້ອນ ພາຍໃຕ້ຊື່ ໂອດຽນເຄື່ອງເຢັນ, ຕໍ່ມາໄດ້ນຳເອົາເຄື່ອງປັບອາກາດ ແລະ ເຄື່ອງໃຊ້ໄຟຟ້າມາຈຳໜ່າຍ, ພ້ອມໄດ້ຂະຫຍາຍກິດຈະການເຕີບໂຕຕໍ່ເນື່ອງ ດ້ວຍວິໄສທັດ ແລະ ຄວາມມຸ່ງໝັ້ນທີ່ເຊື່ອວ່າທຸກການເຕີບໂຕຈະມາພ້ອມກັບການສ້າງຄຸນຄ່າໃຫ້ສັງຄົມ, ຍົກລະດັບການໃຊ້ຊີວິດທີ່ມີຄວາມສະດວກສະບາຍຍິ່ງຂຶ້ນ, ຈຶ່ງໄດ້ກາຍເປັນໂຊຣູມເຄື່ອງໃຊ້ໄຟຟ້າທີ່ໃຫຍ່ ພາຍໃຕ້ຄຳວ່າ ໂອດຽນມໍ ສູນລວມເຄື່ອງໃຊ້ໄຟຟ້າຄົບວົງຈອນ. ສ່ວນຫ້ອງຂາຍໃໝ່ແມ່ນຂະຫຍາຍຕໍ່ໃຫ້ກວ້າງຂຶ້ນ ແລະ ນຳສິນຄ້ານະວັດຕະກຳໃໝ່ມາຕອບໂຈດຄວາມຕ້ອງການ, ເພີ່ມທາງເລືອກດ້ວຍເຕັກໂນໂລຊີໃໝ່ ໃຫ້ທີ່ຢູ່ອາໄສຂອງທ່ານກາຍເປັນໂລກແຫ່ງອະນາຄົດທີ່ໜ້າປະທັບໃຈ. ສຳລັບການຈັບສະຫຼາກແຈກໂຊກປີນີ້ ມີລາງວັນຫຼາກຫຼາຍກວ່າປີຜ່ານໆມາ, ມີແຈກລົດໃຫຍ່, ໂທລະທັດ, ຕູ້ເຢັນ, ເຄື່ອງໃຊ້ໄຟຟ້າອື່ນໆ, ລວມມູນຄ່າ 500 ລ້ານກີບ.